ສະບາຍດີ, ມື້ນີ້ຈະມາສອນວິທີດາວໂຫຼດໜັງເນາະ ຢູ່ຢູທູບເນາະ ແລ້ວມາໃສ່ໂທລະສັບ ຈະດາວໂຫຼດແນວໃດ? ຖ້າວ່າເຮົາເຂົ້າຢູທູບໂດຍປົກກະຕິແລ້ວ ກໍເວລາເຂົ້າແອັບຢູທູບເນາະ ເວລາເຂົ້າແອັບຢູທູບໂດຍປົກກະຕິ ເວລາເຮົາຕິກເຂົ້າໄປໜັງໃດໜັງໜຶ່ງ ບາງວິດີໂອເນາະ ມັນຈະບໍ່ໃຫ້ເຮົາດາວໂຫຼດ ເຂົາວ່າ sorry, this video cannot be download ເຂົາບໍ່ໃຫ້ເຮົາດາວໂຫຼດວິດີໂອນີ້. ແລ້ວອີກຢ່າງ ຖ້າວ່າເຮົາ ເວລາວິດີໂອເຮົາໄປແລ້ວມາເຫັນບ່ອນດາວໂຫຼດ ເຮົາສາມາດດາວໂຫຼດໄດ້ ແຕ່ວ່າມັນບໍ່ອອກມາທີ່ໂທລະສັບຂອງເຮົາ ມັນຈະໄປຢູ່ທີ່ດາວໂຫຼດໃນແອັບຢູທູບ. ເພາະສະນັ້ນມັນຈະບໍ່ແມ່ນວິທີທີ່ເຮົາຕ້ອງການ. ວິທີທີ່ເຮົາຕ້ອງການກໍຄືດາວໂຫຼດໃຫ້ມັນມາຢູ່ທີ່ໂທລະສັບຂອງເຮົາເນາະ ແລ້ວເຮົາສາມາດເບິ່ງໄດ້ຕາມທີ່ເຮົາຕ້ອງການ ຄືທຸກໆວັນ ຈົນກວ່າເຮົາລົບມັນຖິ້ມເນາະ. ວິທີດາວໂຫຼດງ່າຍໆເນາະ ມີແຕ່ເຮົາເຂົ້າໄປທີ່ກູໂກໂຄຣມເນາະ. ເຂົ້າໄປທີ່ກູໂກໂຄຣມ ເວລາເຂົ້າໄປເນາະ ມັນຈະເຫັນໜ້າຕ່າງແນວນີ້ເນາະ. ຖ້າເຮົາມາຄລິກທີ່ຈຸດສາມຈຸດນີ້ເນາະ ແລ້ວກໍມາເລືອກບ່ອນເດັສທັອບເນາະ. ຕິກໃສ່ ເປັນຫຍັງຈຶ່ງຕິກເດັສທັອບ? ເພາະວ່າຢາກໃຫ້ມັນຄືໜ້າຈໍຄອມເນາະ ມັນຈະຫຼິ້ນໄດ້ສະບາຍເນາະ. ເວລາເຮົາຈະເສີດເຂົ້າຢູທູບ ຫຼືວ່າເວັບໄຊຢູທູບ ເຮົາບໍ່ຄວນເສີດທີ່ຢູ່ກ້ອງນີ້ເນາະ ເຮົາຕ້ອງໄປເສີດຢູ່ທີ່ເທິງພີ້ເນາະ ຢູ່ຂ້າງເທິງພີ້. ຖ້າວ່າເຮົາເສີດຢູ່ກ້ອງ ໂອເຄ ລອງເບິ່ງເນາະ ເວລາເຮົາຕິກເຂົ້າໄປ ມັນຈະເຂົ້າມາທີ່ຢູທູບ ເຂົ້າມາທີ່ແອັບຢູທູບ. ເພາະສະນັ້ນເວລາເຮົາດາວໂຫຼດໜັງ ຈະບໍ່ໃຫ້ມັນແລ່ນມາທີ່ແອັບຢູທູບເດັດຂາດ. ຖ້າມັນແລ່ນມາທີ່ແອັບຢູທູບ ເຮົາຈະບໍ່ສາມາດດາວໂຫຼດອອກມາໃສ່ໂທລະສັບໄດ້ເນາະ. ເພາະສະນັ້ນ ເຮົາຕ້ອງຂຽນຢູ່ຂ້າງເທິງວ່າ youtube.com ເນາະ. ເຮົາຂຽນຢູທູບລ້າໆ ມັນຈະເຂົ້າມາທີ່ແອັບຄືເກົ່າ. ເຮົາຕ້ອງຂຽນ youtube.com ເນາະ. ເຮົາຕິກເອັນເຕີ ນີ້ມັນຈະເປັນວິດີໂອອອກມາໃຫ້ເຮົາເລືອກວ່າເຮົາຢາກດາວໂຫຼດໜັງໃດ. ຕົວຢ່າງວ່າຢາກດາວໂຫຼດໜັງນີ້ເນາະ ບໍ່ໄດ້ຮັບຕອນ ເອົາໃໝ່. ຕົວຢ່າງເຮົາດາວໂຫຼດໜັງນີ້ເນາະ ຈະດາວໂຫຼດໄດ້ແນວໃດ? ງ່າຍໆເນາະ ເຮົາພຽງແຕ່ກັອບປີ້ຊື່ເນາະ ຫຼືວ່າຄັດລອກນະ ຄັດລອກເອົາໝົດ ແລ້ວມາທີ່ກັອບປີ້ ຖ້າພາສາລາວຈະເປັນຄັດລອກເນາະ ແລ້ວມາບວກ ເຮົາມາຄົ້ນຫາເວັບໄຊໜຶ່ງທີ່ຂຽນວ່າ ຄອນເວີດ MPC ຄອນເວີດ MPC ມັນຈະອອກມາ ມີແຕ່ມາກົດໜ້າຕ່າງທຳອິດນີ້ເນາະ ທີ່ມັນເປັນຮູບຮ່າງແບບນີ້ເນາະ ສີເຫຼືອງໆນີ້ເນາະ ຕິກເຂົ້າໄປ. ເວລາທີ່ເຂົ້າໄປແລ້ວ ຂັ້ນເທິງນີ້ຈະເປັນບ່ອນທີ່ໃຫ້ເຮົາ ມາວາງບ່ອນທີ່ເຮົາກັອບປີ້ເມື່ອກີ້ເນາະ ມາວາງລິ້ງທີ່ເຮົາກັອບປີ້ເມື່ອກີ້. ສ່ວນຂ້າງລຸ່ມນີ້ເຮົາສາມາດດາວໂຫຼດເປັນວິດີໂອ ເປັນເພງ ຫຼືວ່າເປັນແນວອື່ນຫຼາຍໆຢ່າງໄດ້ເນາະ. ສະນັ້ນດຽວນີ້ເຮົາຈະມາດາວໂຫຼດເປັນວິດີໂອເນາະ. ມີແຕ່ມາເພສດັ່ງທີ່ເຮົາກັອບປີ້ເມື່ອກີ້ເນາະ. ຫຼັງຈາກນັ້ນຄລິກບ່ອນສະຕາດ ມັນຈະອອກມາແລ້ວເນາະ. ເວລາໜັງອອກມາຄືໜັງທີ່ເຮົາຕ້ອງການເມື່ອກີ້ແລ້ວ, ເຮົາມີແຕ່ຕິກເຂົ້າໄປທີ່ໜັງນັ້ນ ແລ້ວກໍມາເລືອກວ່າເຮົາຈະໂຫຼດເປັນເພງ ຫຼືວ່າວິດີໂອເນາະ. ຖ້າເປັນວິດີໂອກໍຕິກ MP4 ແລ້ວກໍເລືອກສະຕາດ. ມັນຈະທຳການໄປໜ້ອຍໜຶ່ງເນາະ. Convert again. ມັນເຮັດເນັດຊ້າເນາະ, ເຂົາບອກໃຫ້ເຮັດອີກຄັ້ງໜຶ່ງ. ຖ້າໃຫ້ເລກມັນຮອດ 100 ເນາະ ແລ້ວມັນຈະເຂົ້າມາທີ່ເວັບນີ້. ເຂົ້າມາທີ່ເວັບນີ້ແລ້ວ ມັນຈະໃຫ້ເຮົາວ່າເຮົາຈະດາວໂຫຼດມັນເລີຍບໍ່ ຫຼືວ່າຈະໄປເຮັດອີກຄັ້ງໜຶ່ງ. ດຽວນີ້ຄືເຮົາຕົກລົງດາວໂຫຼດເນາະ, ກໍຕິກດາວໂຫຼດເລີຍ. ນີ້ຈະເປັນໜັງສື ຫຼືວ່າຂໍ້ມູນໃຫ້ເຮົາອ່ານເບິ່ງ, ເຮົາກໍຕິກຕົກລົງໄປ. ວິດີໂອໄດ້ດາວໂຫຼດແລ້ວເນາະ, ຕິກເປີດ. ອັນນີ້ຈະເປັນໜັງທີ່ເຮົາດາວໂຫຼດເມື່ອກີ້ເນາະ. ເຮົາມາເບິ່ງທີ່ໄຟລ໌ຂອງເຮົາວ່າມັນມາແທ້ບໍ່. ມາທີ່ໄຟລ໌ເນາະ ແລ້ວມາເລືອກໄປຊອກທີ່ດາວໂຫຼດ. ມັນຈະອອກມາແລ້ວເນາະ Vivo S1 ເນາະ. ເປີດເບິ່ງ. ມັນຈະໄດ້ແລ້ວເນາະ. ອັນນີ້ຈະເປັນວິທີດາວໂຫຼດໜັງຢູ່ໂທລະສັບເນາະ, ມັນງ່າຍໆສະບາຍ ໂດຍທີ່ເຮົາບໍ່ຈຳເປັນຕ້ອງໄປດາວໂຫຼດພວກເຄື່ອງມືຕ່າງໆເນາະ, ມັນງ່າຍຫຼາຍ. ສ່ວນວິທີທີສອງກໍຄືເຮົາສາມາດດາວໂຫຼດໜັງຢູ່ YouTube ໄດ້ຄືກັນ, ຄືເຮົາສາມາດເຂົ້າໄປທີ່ Play Store ເນາະ ແລ້ວຄົ້ນຫາ VMate ເມື່ອມັນອອກມາແນວນີ້ແລ້ວ ເຮົາຕິກດາວໂຫຼດເລີຍເນາະ. ເຂົ້າມາແລ້ວເສີດຄຳວ່າ VMate ເນາະ ແລ້ວມາເລືອກທີ່ VMate. ຕິກເປີດ. ຟຣີວິດີໂອໃຫ້ດາວໂຫຼດເນາະ. ບໍ່ມີ YouTube ເຮົາມີແຕ່ເສີດ YouTube. ມັນຈະອອກມາເປັນໜັງໃຫ້ເຮົາເນາະ. ຕົວຢ່າງເຮົາຢາກດາວໂຫຼດໜັງນີ້ເນາະ, ຕິກເຂົ້າໄປ. ເວລາເຮົາຕິກເຂົ້າມາແລ້ວ ມັນຈະມີປຸ່ມນ້ອຍໆນີ້ເນາະ ເພື່ອໃຫ້ເຮົາໄດ້ດາວໂຫຼດ. ຖ້າເຮົາຕ້ອງການດາວໂຫຼດວິດີໂອນີ້ແລ້ວ ເຮົາມີແຕ່ຕິກດາວໂຫຼດ. ກໍຈະມີການແນະນຳຕ່າງໆໄດ້ແລ້ວ. ເຂົາວ່າດາວໂຫຼດບໍ່ໄດ້ເນາະ, ວິດີໂອນີ້ບໍ່ໃຫ້ດາວໂຫຼດ. ລອງວິດີໂອອື່ນ. ວິທີທີສອງຄືເຮົາຢາກດາວໂຫຼດໜັງເນາະ, ເຮົາມີແຕ່ເຮົາໄປດາວໂຫຼດແອັບໜຶ່ງ ຊື່ວ່າ TubeMate ຫຼືວ່າ VidMate ເນາະ ສອງແອັບເນາະ ສາມາດດາວໂຫຼດໜັງໄດ້. ເຊິ່ງທັງສອງແອັບນັ້ນ ເຮົາຈະບໍ່ສາມາດດາວໂຫຼດຜ່ານ Play Store ເນາະ ເພາະວ່າ Play Store ມັນຈະບໍ່ມີເນາະ. ເພາະສະນັ້ນເຮົາຕ້ອງໄດ້ໄປທີ່ Google Chrome ຄືເກົ່າ ແລ້ວພິມຄຳວ່າ VidMate ລອງໂຕທຳອິດກ່ອນເນາະ VidMate ມັນຈະອອກມາໜ້າຕ່າງນີ້ເນາະ ແລ້ວເຮົາກໍມາເລືອກທີ່ VidMate Download VidMate App Free for Android ເນາະ. ຫຼັງຈາກນັ້ນຕິກດາວໂຫຼດ. ມັນຈະວ່າ ເຮົາອ່ານເນາະ ມັນຈະບອກວ່າຂໍ້ມູນນີ້ເປັນອັນນີ້ ຕິກຕົກລົງໄປ ເປີດ ຕັ້ງຄ່າ ຕິດຕັ້ງ. ມັນຕິດຕັ້ງເສັດ ເຮົາກໍເປີດເລີຍເນາະ. ມັນຈະເຫັນໜ້າຕ່າງຫຍັງຫຼາຍໆເນາະ. ເວລາເຮົາຈະດາວໂຫຼດໜັງ YouTube ມັນກໍຕິກເຂົ້າໄປທີ່ແອັບ YouTube. ຕົວຢ່າງເຮົາຈະໂຫຼດໜັງນີ້ເນາະ ເວລາຕິກເຂົ້າໄປແລ້ວ ມີແຕ່ຄລິກບ່ອນປຸ່ມ UJ ນີ້ເນາະ ດາວໂຫຼດເກມ ແລ້ວມັນຈະສະແດງອອກມາວ່າເຮົາຈະດາວໂຫຼດເປັນເພງບໍ່ ເປັນວິດີໂອບໍ່. ເປັນວິດີໂອຢາກເອົາຄວາມແຈ້ງເທົ່າໃດ ເຮົາກໍເລືອກຕາມທີ່ເຮົາຕ້ອງການໄດ້ເນາະ. ຫຼັງຈາກນັ້ນເລືອກດາວໂຫຼດ. ດາວໂຫຼດໄດ້ແລ້ວເນາະ. ຈະເບິ່ງບ່ອນທີ່ເຮົາດາວໂຫຼດ ເບິ່ງແນວໃດ ງ່າຍໆເນາະ. ໃຫ້ມາທີ່ປຸ່ມ UJ ເນາະ. ໜັງນີ້ຈະເປັນໜັງທີ່ເຮົາດາວໂຫຼດເມື່ອກີ້ນີ້ເນາະ ຕິກເຂົ້າໄປ. ເປັນຫຍັງມັນບໍ່ເຫັນດີ ຫຼືວ່າບໍ່ເຫັນແຈ້ງ? ເພາະວ່າເມື່ອກີ້ເຮົາໄດ້ໃຊ້ຄວາມແຈ້ງໜ້ອຍໜຶ່ງເນາະ ບໍ່ໄດ້ໃຊ້ຄວາມແຈ້ງຫຼາຍເນາະ. ຖ້າເຮົາຕ້ອງການໃຫ້ໜັງ ຫຼືວ່າວິດີໂອຂອງເຮົາແຈ້ງ ເວລາເຮົາດາວໂຫຼດ ເວລາເຮົາຕິກດາວໂຫຼດເນາະ ແນະນຳໃຫ້ມາທີ່ 700p ຫຼືວ່າ 1080 ເນາະ ມັນຈະມີຄວາມແຈ້ງຫຼາຍ. ນີ້ຈະເປັນວິທີສອນດາວໂຫຼດໜັງຢູ່ໂທລະສັບເນາະ. ຈະອອກມາໃນນີ້ໝົດເນາະ. ໂອເຄ ກໍຂອບໃຈຫຼາຍທີ່ເບິ່ງວິດີໂອເນາະ. ພົບກັນໃໝ່ໃນວິດີໂອຕໍ່ໄປເນາະ.